ແມ່ນຄັບ ບັນຍາກາດໂດຍ ຜູ້ໃດມາກໍບໍ່ຕ້ອງກັງວົນວ່າ ໂອ້ ຊິຍາກບ່ອນຈອດລົດຈອດຫຍັງ ເພາະວ່າບ່ອນຈອດລົດເພິ່ນກໍມີຫຼາຍຈຸດເນາະ ມີຫຼາຍຈຸດໃຫ້ຈອດ ຖືວ່າມີຄວາມສະດວກສະບາຍບ່ອນຈອດລົດ. ເຮົາຈະຈອດຢູ່ທາງດ້ານເທິງ ຫຼືວ່າແຄມທາງຍ່າງນີ້ກໍໄດ້ ເພິ່ນກໍມີຢູ່ ເພາະວ່າຖະໜົນກໍມີຄວາມກວ້າງຂວາງ ຫຼືວ່າເຮົາຈະຈອດຢູ່ດ້ານລຸ່ມ ເພິ່ນກໍມີບ່ອນຈອດໃຫ້ເນາະ ກໍມີບ່ອນຈອດໃຫ້ ກໍຖືວ່າບັນຈຸໄດ້ເປັນ 100 ຄັນພຸ້ນແຫຼະ ພໍ່ແມ່ພີ່ນ້ອງ. ຫຼືວ່າບໍ່ຢາກຈອດ ເຮົາກໍສາມາດຈອດຢູ່ເທິງໄດ້ເນາະ ຂໍພຽງແຕ່ບໍ່ກີດການສັນຈອນກໍພໍ. ຖືວ່າຄັ້ງນີ້ກໍເປັນຄັ້ງທຳອິດຂອງບ່າວນ້ອຍເນາະ ທີ່ວ່າບ່າວນ້ອຍລົງມາພື້ນທີ່ເກັບພາບບັນຍາກາດຕົວຈິງຢູ່ທີ່ແຄມຂອງເນາະ ຖືວ່າກະມາເຫັນຕົວຈິງກະໂອເຄເນາະ ຄັກຫຼາຍ. ຄິດວ່າທຳເລນີ້ກໍຈະເປັນທຳເລທີ່ວ່າດີຫຼາຍໃນອະນາຄົດເນາະ ກໍຖືວ່າຈະກາຍເປັນອີກແຫຼ່ງທ່ອງທ່ຽວ ກາຍເປັນອີກສະຖານທີ່ພັກຜ່ອນທີ່ສຳຄັນຢູ່ໃນນະຄອນຫຼວງວຽງຈັນເນາະ ກໍຖືວ່າເປັນເຂດຕົວເມືອງທີ່ວ່າໄດ້ຮັບການພັດທະນາເນາະ ກໍຖືວ່າອາດຈະເປັນແລນມາກ ເປັນສະຖານທີ່ທ່ອງທ່ຽວທີ່ສຳຄັນທີ່ສຸດ ເພາະວ່າບັນຍາກາດມັນໄດ້ນະ ພໍ່ແມ່ພີ່ນ້ອງ. ບ່າວນ້ອຍກໍບໍ່ຊ່າງຊິເວົ້າເນາະ ຢາກໃຫ້ພໍ່ແມ່ພີ່ນ້ອງ ຫຼືວ່ານັກທ່ອງທ່ຽວມາສຳຜັດດ້ວຍຕົວເອງເນາະ. ນອກຈາກເຮົາຈະເຫັນວິຖີຊີວິດ ເຫັນຄວາມງາມຂອງທຳມະຊາດແລ້ວເນາະ ເຮົາກໍຈະເຫັນ ເອີ້ນວ່າທັດສະນີຍະພາບ ຫຼືວ່າເອີ້ນວ່າບັນຍາກາດທີ່ວ່າຕິດພັນກັບວິຖີຊີວິດຂອງພໍ່ແມ່ປະຊາຊົນຄົນໃນເມືອງເນາະ ກໍນັ້ນກໍຄືການມັກໃນການອອກກຳລັງກາຍ ຫຼືວ່າການທ່ອງທ່ຽວຕ່າງໆເນາະ. ນີ້ກໍຖືວ່າບັນຍາກາດແຄມຂອງ ໂອ້ ຖືວ່າຄັກຫຼາຍ ອາກາດກໍດີຫຼາຍ ພໍ່ແມ່ພີ່ນ້ອງ. ມື້ນີ້ກໍຖືວ່າອາກາດເປັນໃຈ. ບ່າວນ້ອຍກໍຈະຍ່າງໄປໃນຫຼາຍໆຈຸດເນາະ ຖືວ່າບາງປີກາຍບ່າວນ້ອຍກໍມາ ແລ້ວກໍເພິ່ນກໍຍັງສ້າງບໍ່ທັນສຳເລັດເນາະ ກໍຖືວ່າຍັງຫຼາຍຈຸດ ມີບາງຈຸດເພິ່ນສ້າງແລ້ວ ບາງຈຸດເພິ່ນສ້າງບໍ່ແລ້ວເນາະ ແຕ່ມາໃນປັດຈຸບັນແມ່ນເພິ່ນສ້າງສຳເລັດແລ້ວເນາະ. ຖືວ່າ ໂອ້ ບັນຍາກາດດີຫຼາຍ ຄັກຫຼາຍ ຄັກຫຼາຍ. ບ່າວນ້ອຍກໍຈະຍ່າງໄປໃນຫຼາຍໆຈຸດເນາະ ເພື່ອເກັບພາບບັນຍາກາດໃຫ້ FC ໃຫ້ທ່ານຜູ້ຊົມໄດ້ເບິ່ງໄດ້ເຫັນ ແລ້ວກະເຫັນແລ້ວກະຖືກອົກຖືກໃຈກໍຢ່າລືມກົດໃຫ້ກຳລັງໃຈ ກົດຕິດຕາມບ່າວນ້ອຍແດ່ເດີ. ຖືວ່າເປັນອີກໜຶ່ງຊ່ອງທາງ ເປັນອີກໜຶ່ງບັນຍາກາດດີໆ ຫຼືວ່າຄລິບດີໆ ທີ່ວ່າບ່າວນ້ອຍນຳສະເໜີມາໃຫ້ທ່ານຜູ້ຊົມໄດ້ເຫັນເຖິງບາດກ້າວຂອງການພັດທະນາ ຫຼືວ່າອີກໜຶ່ງໂປຣເຈັກ ໜຶ່ງໂຄງການ ຫຼືວ່າແລນມາກຂອງການທ່ອງທ່ຽວຢູ່ໃນນະຄອນຫຼວງວຽງຈັນ. ຖືວ່າພາບບໍ່ມີຄວາມສວຍງາມປານໃດ ຫຼືວ່າພາບມັນລາຍຕາລາຍຫຍັງ ກໍບ່າວນ້ອຍກໍຕ້ອງຂໍໂທດຂໍອະໄພນຳຫຼາຍໆ ເພາະວ່າອັນນັ້ນ ເຄື່ອງມືອຸປະກອນຂອງບ່າວນ້ອຍຍັງບໍ່ທັນມີລະບົບກັນສັ່ນເນາະ ກໍຖືວ່າຍັງແບບປະຖົມປະຖານ ຄືວ່າຕ້ອງຂໍໂທດຂໍອະໄພນຳຫຼາຍ. ຕອນນີ້ກໍພະຍາຍາມຫາເຄື່ອງມືອຸປະກອນທີ່ວ່າມີຄວາມທັນສະໄໝ ເພື່ອໃຫ້ໄດ້ພາບບັນຍາກາດງາມໆມາໃຫ້ທ່ານຜູ້ຊົມ ໃຫ້ FC ໄດ້ເບິ່ງໄດ້ຊົມກັນໃນຕໍ່ໜ້າ. ກໍຄິດວ່າບ່າວນ້ອຍກໍຄົງຈະໄດ້ອຸປະກອນດີໆມາໃຫ້ເກັບພາບສະຖານທີ່ທ່ອງທ່ຽວ ຫຼືວ່າບັນຍາກາດຕ່າງໆ ມາໃຫ້ທ່ານຜູ້ຊົມໄດ້ເບິ່ງເນາະ. ກໍຖືວ່າເກືອບຫຼາຍກິໂລແມັດເນາະ ທີ່ວ່າເພິ່ນເຮັດຟຸດບາດທາງຍ່າງ ກໍຖືວ່າຖືກອົກຖືກໃຈສຳລັບ FC ສຳລັບຜູ້ທີ່ມັກໃນການອອກກຳລັງກາຍເນາະ. ເອີ້ນວ່າຍ່າງສຸດຂອບແມ່ນ້ຳຂອງໄປເລີຍເພິ່ນວ່າ. ຕອນນີ້ບ່າວນ້ອຍກໍມາຮອດຈຸດທ່າເຮືອຫຼັກ 4 ເນາະ ກໍຖືວ່າເມື່ອຍຫຼາຍເຕີບ ຖືວ່າເຫື່ອຍ້ອຍເຕີບ. ໂອ້ຍ ຫັນໃຈກະ ໂອ້ ບ່າວນ້ອຍກໍບໍ່ຄ່ອຍໄດ້ເປັນຄົນອອກກຳລັງກາຍປານໃດເນາະ ກໍຖືວ່ານີ້ກໍພາບບັນຍາກາດ. ເອົາ ບ່າວນ້ອຍກໍຈະໄປໃນຫຼາຍໆຈຸດເນາະ ເພື່ອໃຫ້ທ່ານຜູ້ຊົມ ຫຼືວ່າແຟນຄລັບຂອງບ່າວນ້ອຍໄດ້ເຫັນໃນອີກຫຼາຍໆມຸມ ເພາະວ່າຈະບໍ່ໄດ້ມີແຕ່ຢູ່ໃນຈຸດນີ້ຈຸດດຽວເນາະ ເພາະວ່າມັນຈະທອດຍາວໄປເກືອບ 10 ກິໂລແມັດ. ໄປຕິດຕາມເບິ່ງນຳກັນອີກຈຸດຕໍ່ໄປ. ຖືວ່າມຸມນີ້ກະສວຍງາມເນາະ ຖືວ່າເຮົາກໍຈະເຫັນວິວຂອງໂຮງແຮມເນາະ ນັ້ນກໍເປັນໂຮງແຮມວັນເບລາເນາະ ວັນເບລ ວັນລີເວຍລາ ວັນລີເວຍລາ ເປັນໂຮງແຮມສວຍຫຼູເນາະ ຕັ້ງແຄມຝັ່ງແມ່ນ້ຳຂອງ. ຕອນນີ້ກະໃກ້ຈະໝົດແສງຕາເວັນແລ້ວເນາະ ກໍຖືວ່າຕາເວັນກະລັບຂອບຟ້າໄປທີ່ຮຽບຮ້ອຍແລ້ວ ກໍຈະເຫັນແສງສີທອງມົວໆ ຊົວໆ ແລ້ວ.